ເອົາ ສະບາຍດີພີ່ນ້ອງ ສະບາຍດີພີ່ນ້ອງອີກຮອບດຶກທຸກຄົນເດີ ຮອບທີ່ສະຫວ່າງ ຫິວເຂົ້າ ມື້ນີ້ເຮັດອັນນັ້ນກ່ອນທຸກຄົນເດີ ເຮັດເຂົ້າກິນກ່ອນ. ໂອ້ໂຫ ນີ້ເດີທຸກຄົນເດີ ດຽວຊິເປີດແຟລດໃຫ້ເບິ່ງນີ້ ຕົ້ມປາ ຕົ້ມປາດຸກທຸກຄົນເດີ ແລ້ວກະຊື້ໜໍ່ໄມ້ສົ້ມນຳເດີທຸກຄົນເດີ ນີ້ໜໍ່ໄມ້ສົ້ມ ໃຫ້ຕະບຸດຈານໄລ່ເປາະ ແລ້ວຕະບອດຈາ ນີ້ເດີ. ຫິວແຮງບໍ່? ຖ້າກິນກ່ອນຕິ ເຫັນວ່າກໍໄດ້ ເອົາດູນະ. ຕອນນີ້ກໍເວລາຕີ 4 ກວ່າທຸກຄົນເອີຍ ຕີ 4 ກວ່າ ແຕ່ກະຫາກະເລີກງານ ວ່າງ່າຍຊະ ຫາກະເລີກງານ ແລ້ວກະ ແມ່ນຫຍັງວະ ຫິວເຂົ້າທຸກຄົນເອີຍ ເຮັດກັບເຂົ້າກັບນ້ຳກິນກ່ອນ ຈັ່ງຄ່ອຍອາບນ້ຳອາບທ່ານອນບັດນີ້ ພັກຜ່ອນ. ມື້ອື່ນນີ້ຢຸດເດີທຸກຄົນເອີຍ ມື້ອື່ນເປັນມື້ຢຸດ. ເຮັດອັນນັ້ນທຸກຄົນ ແຕ່ເຮົາກໍບໍ່ໄດ້ຫວັງວ່າຈະໃຫ້ຜ່ານນະທຸກຄົນເດີ ເຮົາກໍເຮັດໄປຕາມແບບເຮົາມັກນະທຸກຄົນເດີ ເຮົາມັກຖ່າຍຄລິບວ່າຊັ້ນຊະ. ກະບໍ່ໄດ້ຫວັງຫຍັງດອກ ເຮົາກໍເຮັດໄປແບບທຳອັນນີ້ຫັ້ນແຫຼະ ເພາະວ່າບໍ່ຂ້ອຍແຫຼະ ເພິ່ນມັກຖ່າຍຄລິບທຸກຄົນນະ. ແຕ່ກະຄົນຕິດຕາມເພິ່ນນະຮອດໝື່ນແລ້ວທຸກຄົນເດີ ຮອດໝື່ນກວ່າແລ້ວ ແຕ່ກະຍັງບໍ່ຜ່ານດອກ ເພາະວ່າຍອດວິວມັນບໍ່ຮອດທີ່ຢູທູບເຂົາກຳນົດໄວ້ ບໍ່ແມ່ນຢູທູບທຸກຄົນ ເຟສບຸກເຂົາກຳນົດໄວ້ຫັ້ນນະ ເທົ່າໃດກໍ 300,000 ວິວທຸກຄົນເອີຍ ໄປຫາໃສໄດ້ເນາະ. ເຮົາກະຖ່າຍນີ້ແຫຼະ ຖ່າຍຫຼິ້ນໆ ໄດ້ກໍເອົາ ບໍ່ໄດ້ກໍຢ່າ ບໍ່ເປັນຫຍັງທຸກຄົນນະ. ນີ້ກັບເຂົ້າເຮົາກໍຕົ້ມໃຫ້ມັນຊິແບບເປື່ອຍໆແດ່ຈັກໜ່ອຍ. ຂ້ອຍບໍ່ໄດ້ຫວັງຫຍັງກັບຄລິບຫຼາຍທຸກຄົນເອີຍ ເພາະວ່າເຮົາບໍ່ໄດ້ເປັນຄົນແບບຄົນດັງຫັ້ນນະ ເຮົາເປັນຄົນທຳມະດາໆ ນີ້ ແຕ່ຢາກຖ່າຍໃຫ້ທຸກຄົນໄດ້ເບິ່ງຊື່ໆດອກ. ເຮົາມັກຖ່າຍຮູບວ່າຊັ້ນຊະ ມັກຖ່າຍຄລິບ ເຮົາກໍບໍ່ໄດ້ຄິດວ່າຊິໄດ້ເງິນຈາກອາກາດຄືຄົນອື່ນເຂົາເດ້ທຸກຄົນເອີຍ ແຕ່ຄົນອື່ນເຂົາໄດ້ກໍເຮົາຍິນດີນຳທຸກຄົນເອີຍ ແຕ່ເຮົານະຄິດວ່າຊິບໍ່ໄດ້ທຸກຄົນເອີຍ ເພາະວ່າຄລິບເຮົາຍັງບໍ່ເຕີບໂຕທຸກຄົນ ຄລິບເຮົາຍັງນ້ອຍຢູ່ ແຕ່ກໍຢ່າມັນ. ນີ້ເຂົ້າເຮົາກໍເຕັມຕິບຢູ່ ຍັງບໍ່ມີໃຜກິນເລີຍມື້ນີ້. ນີ້ທຸກຄົນນະ ດຽວໃຫ້ນ້ຳມັນແຫ້ງກ່ອນ ຈັ່ງຄ່ອຍຊີມເບິ່ງ. ບາງຄົນຄິດວ່າຜ່ານຮອດເກນ ຮອດປະມານທີ່ວ່າເຂົາກຳນົດໄວ້ແລ້ວ ຮອດໝື່ນແລ້ວຊິຜ່ານ ບາງຄົນນະເປັນແສນສອງແສນກໍຍັງບໍ່ຜ່ານ. ແຕ່ກໍບໍ່ເປັນຫຍັງ ເຮົາຄືເວົ້າຫັ້ນແຫຼະ ເຮົາມັກຖ່າຍຄລິບຊື່ໆ ຖ້າຜ່ານໃຫ້ກໍສາທຸ ແຕ່ກໍບໍ່ໄດ້ຄິດແບບທີ່ວ່າເຕັມຮ້ອຍທຸກຄົນນະ ຄິດວ່າຈະໄດ້ນະ. ບໍ່ເປັນຫຍັງ ເລີ່ມເປີດດຸເລີຍ ເຂົ້າແຫ້ງແລ້ວບາດນີ້. ນີ້ທຸກຄົນ ກັບເຂົ້າເຮົາກໍສຸກແລ້ວບາດນີ້ທຸກຄົນນະ ໃສ່ເປັນແບບລູກໂດດແດ່ທຸກຄົນນະ. ເອົາໄດ້ໄໝ? ຕັກໆ ດຽວໄວ້ໃຫ້ຄົນກາງວັນຕົວໜຶ່ງ ເຮົາກິນຕອນນີ້ສອງໂຕ. ຢູ່ກໍນອນລະບັດນີ້. ເອົາທຸກຄົນນະ ດຽວຫາກິນເຂົ້າກິນນ້ຳກ່ອນ. ກັບເຂົ້າກັບນ້ຳເຮົາກໍແລ້ວແລ້ວບັດນີ້ ກິນສອງຄົນກັບນ້ອງມັນ ແຕ່ນ້ອງມັນບໍ່ອອກກ້ອງທຸກຄົນເອີຍ ນ້ອງມັນອາຍກ້ອງ. ກິນກັນສອງຄົນ ແຕ່ວ່າຢູ່ກໍນອນແລ້ວ ບໍ່ກິນມື້ນີ້ທຸກຄົນນະ ເພິ່ນອີ່ມ. ກິນກັບນ້ອງມັນສອງຄົນມື້ນີ້ ນ້ອງມັນບໍ່ອອກກ້ອງ. ກູເທື່ອກໍຢູ່ກິນນຳກັນ ຢູ່ນຳກັນນະທຸກຄົນ ແຕ່ວ່ານ້ອງມັນບໍ່ຄ່ອຍອອກກ້ອງປານໃດ ເຂົາອາຍກ້ອງຫັ້ນນະ. ເອົາ ມາເດີພໍ່ແມ່ພີ່ນ້ອງເອີຍ ກ່ອນອື່ນກໍຝາກຕິດຕາມຜົມແດ່ເດີ ພີ່ນ້ອງທາງໄທເຮົານະ ຝາກຊັບພອດຂ້ອຍແດ່. ເອົາ ມາ ມາ ພີ່ນ້ອງມາ ກິນເຂົ້າກິນນ້ຳນຳກັນນີ້ ຕົ້ມປາມື້ນີ້ ຕົ້ມປາດຸກ. ມື້ນີ້ກໍຊິເວົ້າຫຼາຍແດ່ທຸກຄົນ ເບິດໄປສາມຂວດແລ້ວທຸກຄົນ ສາມຂວດສີ່ຂວດແລ້ວມັ້ງ. ສ່ວນມາກກໍບໍ່ຄ່ອຍໄດ້ກິນທຸກຄົນນະ ມື້ນີ້ແບບມື້ອື່ນຢຸດ ກໍເລີຍກິນ ກໍເລີຍກິນ. ປົກກະຕິກໍບໍ່ເຄີຍກິນເຫຼົ້າກິນເບຍເດ້ ບໍ່ມັກກິນເຫຼົ້າກິນເບຍ ແຕ່ວ່າມື້ອື່ນຢຸດກໍເລີຍເອົາຈັກໜ້ອຍ ກໍບໍ່ຫຼາຍ. ເອົາ ມາເດີ ມາເດີ ກິນເຂົ້າກິນນ້ຳເດີ ເບິດໄປສາມຂວດແລ້ວ. ມາເດີນ້ຳເດີ ກິນເຂົ້າກິນນ້ຳນີ້. ມື້ອື່ນຢຸດບໍ່ໂຕນະ? ຄັນຢຸດກໍ ຄັນເຫັນຄລິບນີ້ມື້ອື່ນກໍມາຫາແດ່ເດີ. ຊິພາໄປເລາະເປັດນີ້ ໄປຫາລັກເປັດແຖວມະຫາໄຊນີ້. ເອົາ ມາ ມາ ພີ່ນ້ອງມາ ກິນເຂົ້າກິນນ້ຳນຳກັນເນາະ ແຊບໆນີ້. ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເລີຍທຸກຄົນເອີຍ ເພາະວ່າບໍ່ມີຂາຕັ້ງກ້ອງ ຂາຕັ້ງຢູ່ຫ້ອງພຸ້ນ ຈັບຖ່າຍໂລດ. ເອົາ ມາ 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 ບໍ່ຫຼາຍຢ່າຫ່າງພີ່ນ້ອງເອີຍ ຍັດຢ່າງດຽວ.